ສຳບາຍດີເບິດທຸກຄົນ. ໂອ້ຍ ຮ້ອນ. ກຳລັງເຮັດອັນ ມື້ນີ້ເຮົາມາກິນເຂົ້າປຸ້ນນ້ຳປົ່ນ. ນີ້ ນີ້ນ້ຳ ນີ້ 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 ນ້ຳປົ່ນ ນ້ຳປົ່ນ. ບໍ່ຄ່ອຍຫຼາຍປານໃດດອກ ກິນກະລົດໜຶ່ງນີ້ປະມານນີ້ລະ. ໃສ່ນ້ຳຫຼາຍໆ ມັນຈັ່ງແຊບ. ມາເດີ ມາເດີ ກິນນຳກັນ. ປົ່ນ ນ້ຳປົ່ນປາທູ ນີ້ນະ. ຜັກເຮົາກໍມີຜັກຄະ ຜັກຊີ ໝາກຖົ່ວ ແລ້ວກະ ລືມຊື່ ໂຫລະພາໜ້ອຍໜຶ່ງ. ມາເດີ ມາເດີ ກິນນຳກັນ. ສູດນີ້ແຫຼະ ໃສ່ມືຍຸບນະ ມັນຈັ່ງແຊບ. ກຳລັງຮ້ອນໆເລີຍ. ສີຂາວໆ ມັນກໍວ່າເຜັດໃດ. ຫຼາຍແທ້ຫຼາຍວ່າ. ຕື່ມນ້ຳອີກ. ກາງໆ. ແຊບ. ມັນເຂົ້າກັນບໍ່? ລອງເບິ່ງເດີ ມັນຈະເຂົ້າກັນບໍ່? ແຊບ. ແມ່ນໝາກຖົ່ວຊອຍມັນໄດ້ທາງໃຕ້ນະ. ຫອມປ້ອມ ມັນສຽງເອຟເຟັກຫຼາຍ ເຂົາເຈົ້າເຮັດວຽກຢູ່. ອັນນີ້ໃສ່ໝາກເຜັດດິບ ມັນເລີຍເປັນສີຈັ່ງຊີ້. ກິນປານຍັກ. ລອງກັບຜັກຊີເດີບັດນີ້. ຊີກໍແຊບ ກັບຜັກຂ່າກໍແຊບ ຫອມປ້ອມກໍແຊບ. ຍາມໜຶ່ງບໍ່ເຫັນເຂົ້າປຸ້ນ ເຫັນແຕ່ຜັກ. ຍ້ອນນ້ອຍໆ ກຳລັງເກີດ. ເຫື່ອແຕກ ເຫື່ອແຕກ. ຜັກຫຼາຍຢ່າງ ບໍ່ຮູ້ຊິກິນຜັກຫຍັງ. ໝົດຈັ່ງໃດນີ້? ລົດໜຶ່ງກິນຍາມໃດ? ເຫື່ອອອກ. ມື້ນີ້ມີສຽງເດັກນ້ອຍ ເດັກນ້ອຍຢູ່ຂ້າງບ້ານ. ໃບໝາກຂີ້ຫູດ. ເຫັນຂາວໆ ຊິແຊບເດີ ຊິບອກ. ມັນກໍແຊບໄປຄົນລະແນວເດີ ຜັກຂ່າກັບຜັກຊີ. ໝົດ ຍັງເຫຼືອແຕ່ຜັກມັນ. ຝາກກົດໄລ ກົດແຊ ກົດຕິດຕາມແດ່. ໄປແລ້ວ ຂອບຄຸນຫຼາຍໆເດີຈ້າ ທີ່ເຂົ້າມາກິນນຳກັນ.